ປາດ ກັບຄົນສັບຄົນງາມອີ່ຫຼີເດ້ທຸກຄົນເດ້. ຕອນແລກເຮົາຢູ່ໃນສວນ ຢູ່ໃນໄຮ່ ອັນລາວຮູດເຂົ້າ ແລ້ວໜ້າຕາລາວແບບວ່າມັນເປື້ອນຫຍັງກໍ ເປື້ອນດິນເປື້ອນຫຍັງເນາະ ມັນກະ ພໍລາວມານີ້ກະງາມຄັບ ປ່ຽນຊຸດໃໝ່ກະງາມເລີຍ ໃສ່ສິ້ນແບບສິ້ນລາວແຮງງາມເນາະ. ອໍເນາະ ເຂົາເອີ້ນຫຍັງກໍແຖວນີ້ງາມນະ? ຄືກັນແຫຼະ. ອໍຫຍັງ? ອໍຫຍັງລະ? ອໍງາມຫຼາຍນີ້ຈັ່ງຊີ້ແໝ. ອໍທັງບໍ່? ອໍລື ອໍລື. ໂອ້ ອໍລືຄືວ່າ ໂອ້ ອໍລື ລືຊາໄປໄກໆເນາະ. ໂອ້ ຄັບ ຄົນງາມ ອໍ ຈົນແບບໄທບ້ານລືຊານະ ລືຊາ ອໍລື ອໍລືເນາະ ອໍລື ຈົນໄທບ້ານລືຊາວ່າຄົນນີ້ງາມອີ່ຫຼີນະ. ເທື່ອໜ້າອ້າຍມາຫານະ ພາອ້າຍໄປຫາປາໄດ້ບໍ່? ໄດ້ ໄປຫາໜໍ່ໄມ້ມາແກງ ຖ້າມັນ ແຕ່ບໍ່ມີປາ. ໂອ້ ບໍ່ມີປາ ແບບເຮົາກະສ້າງຄອນເທັນແບບວ່າຊື້ປາມາປ່ອຍແລ້ວທຳທ່າງົມຫັ້ນນະ. ດຽວປາໂຕນ້ອຍໆມີບໍ່? ປາສ່ຳນີ້ກ້ອຍ ມີໄງ. ກຸ້ງກໍມີເນາະ ສ່ວນຫຼາຍ ກຸ້ງກໍມີແມ່ນບໍ່? ປາຄໍ່ມີ. ປີ້ງກໍມີ ທອດປີ້ງກິນກໍໄດ້ເນາະອີ່ຫຼ້າເນາະ. ຢ້ານປີ້ງໄງ. ໂອ້ ເຈົ້າຢ້ານປີ້ງ. ດຽວປານະ ໄປຫາຢູ່ຫ້ວຍບໍ່? ມີແຕ່ບໍ່ຫຼາຍແຮະ ມັນບໍ່ຕິດ. ໂອ້ ນ້ອງໃຊ້ຄຳວ່າແຮະ ແຮະຄືຜູ້ໄທເດ້. ເນາະ ແມ່ນບໍ່? ຄຳວ່າແຮະ ແຮະນີ້ຍາກໄດ໋ ສາວບລູຊິເວົ້າ ເອົາແທ້ເດ້. ອັນນີ້ເປັນ ແຮະ ແຮະຄືຂຶ້ນພູເດ້ ແຮະ ແຮະ ແຮະນີ້ຂຶ້ນພູບໍ່? ເອີ. ອໍ ຫຼັງຈາກມາຮູດເຂົ້າໄຮ່ແລ້ວກໍຄືໜຶ້ງເຂົ້າບໍ່ນ້ອງ? ຈະເຮັດຫຍັງນີ້ນະ? ເຮັດກິນ ເຮັດກິນ ຍັງບໍ່ທັນກິນເຂົ້າທ່ຽງ. ຕອນນີ້ 5 ໂມງແລງແລ້ວເນາະ. ໂອ້ຍ ທຸກຄົນເອີຍ ດົນແລ້ວ ບ່າວບຸນຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງພີ່ນ້ອງ. ແລ້ວກໍມີຜູ້ໃຫຍ່ໃຈດີຈາກປະເທດອາເມລິກາ ໃຫ້ບ່າວບຸນຕາໄປສະພານບຸນໃຫ້ ເພາະວ່າບ່າວບຸນຕາກໍຄາວຽກຫຼາຍ ກໍເລີຍຫາກໃຫ້ບ່າວບອງໄປສະພານບຸນແທນທຸກຄົນເລີຍ. ມາມື້ນີ້ກໍນ້ອງກໍຫາກໍມາແຕ່ໄຮ່ແຕ່ສວນເດີທຸກຄົນ ນ້ອງບໍ່ໄດ້ຢູ່ບ້ານເລີຍທຸກຄົນເລີຍ. ສົງສານນ້ອງຫຼາຍເລີຍ ວິຖີຊີວິດສາວວຽງຄົນງາມ. ມື້ນີ້ແລ້ວກໍບ່າວບຸນຕາມາສາມຄົນທຸກຄົນ ມາຢ້ຽມມາຢາມນ້ອງຄືເກົ່າ ມີພີ່ໝັ້ນຄົນເດີນທາງ ແລ້ວກໍລາເອັກ ຫຼືວ່າບ່າວໄທບ້ານນອກເຜົ່າບຣູ ພີ່ນ້ອງເອີຍ. ທີມງານອ້າຍນ້ອງກັນຄືເກົ່າພີ່ນ້ອງ ມາຢ້ຽມມາຢາມສາວວຽງ ເພາະວ່າເຂົາເຈົ້າກໍຢາກເບິ່ງຕົວຈິງສາວວຽງ ກໍເລີຍມື້ນີ້ກໍຈັດໃຫ້ຕາມຄຳຂໍ ສອງຄົນເພິ່ນວ່າງາມໆ ສາວວຽງ. ອີຫຍັງ? ສວາແດ ສວາແດກໍຄືລ້າງໝໍ້. ໂອ້ ສວາແດຄືລ້າງໝໍ້ເດີທຸກຄົນ. ໂອ້ ສະໄລບໍ່? ເຈົ້າໃສ່ບໍ່? ໃສ່ສະໄລ ໃສ່ສະໄລກໍບໍ່ອອກ. ຢ່າມັນໄໝ້ ອັນນີ້ນະ ມັນໄໝ້ ມັນໄໝ້. ເອົາ ເອົາ ເຈົ້າໄດ້ອາຫານຫຍັງມາມື້ນີ້ນ້ອງ? ບໍ່ມີອາຫານບໍ່? ເອົາບໍ່ໄຂ່? ໄຂ່ຫຍັງເຈົ້າຢາກກິນ? ໄຂ່ຫຍັງກໍໄດ້ ໄຂ່ຫຍັງກໍໄດ້. ເວົ້າແທ້ບໍ່? ອ້າຍໃຫ້ອີ່ຫຼີໄດ໋ ຄັນວ່າໄຂ່ຫຍັງກໍໄດ້. ອ້າຍມີແຕ່ໄຂ່ສອງໂຕ ເອົາບໍ່? ເອົາຫຼາຍ ໆ ເອົາ ເອົາບໍ່ໄດ້. ເອົ້າ ນ້ອງວ່າເອົາຫຍັງໄຂ່ກໍໄດ້ ກໍຄືໄຂ່ໄກ່ ກໍຄືເຂົາເຈົ້າຂາຍໄຂ່ ກໍຄືຢູ່ໃນຮ້ານມີແຄ່ສອງໜ່ວຍ ນ້ອງຊິເອົາບໍ່? ຫຼາຍ ເຂົາຂາຍ ໃຜຊິຂາຍສອງໜ່ວຍ? ຂ້ອຍເຫັນແລ້ວ ຍັງສອງໜ່ວຍ. ປົກກະຕິຫຼາຍຢູ່ ເຂົາເຈົ້າຂາຍ ແຕ່ຍັງເຫຼືອສອງໜ່ວຍ. ແຕ່ຍັງບໍ່ໄດ້ໄປຢູ່ຮ້ານ ສອງໜ່ວຍ. ຢາກກິນໄຂ່ເນາະ. ເພີ່ມພະລັງທຸກຄົນເອີຍ ນ້ອງບໍ່ມີອາຫານ ອົດເຂົ້າອົດນ້ຳ ເວລາຮູດເຂົ້າໄຮ່ທຸກຄົນ. ບ່າວບຸນຕາກໍເລີຍເຫັນວິຖີຊີວິດນ້ອງກໍເປັນໜ້າສົງສານທຸກຄົນ. ຍັງອີກ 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 ຮີດເຂົ້າລຽກຫາອີກເນາະ. ເພິ່ນວ່າເຮັດອີ່ຫຍັງ ເຮັດຫຍັງກໍບໍ່ອອກເລີຍເດີທຸກຄົນ. ມັນບໍ່ອອກເນາະ ມັນເປັນຂີ້ເດ້ນີ້ເດ້. ໝໍ້ນີ້ມັນອອກຂີ້ ມັນເປັນຂີ້ ມັນເປັນໂຍມ. ນີ້ລະພີ່ນ້ອງ ວິຖີຊີວິດນ້ອງອາວຽງຄົນງາມເດີທຸກຄົນ. ຢູ່ເຮືອນຢູ່ຊານ ມາແຕ່ໄຮ່ແຕ່ສວນ ເພື່ອມີດຳລົງຊີວິດ ຂະຫຍັນຫຼາຍເດີທຸກຄົນ ຊ່ວຍວຽກອີ່ພໍ່ອີ່ແມ່. ເພາະວ່າບ່າວບຸນຕາກໍດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ຄິດຮອດນ້ອງຫຼາຍເລີຍ. ແມ່ນຫຍັງອັນນີ້ນະ? ໂອ້ ອັນນີ້ຄືນ້ອງເຈົ້າກິນແລ້ວກໍບໍ່ໄດ້ລ້າງເລີຍ. ມີລໍຖ້າແຕ່ເອື້ອຍ. ອໍ ເອື້ອຍກໍຊ່ອຍວຽກອີ່ພໍ່ອີ່ແມ່ ຫຼັງຈາກເອື້ອຍເອົາຜົວແລ້ວ ກໍບໍ່ມີໃຜຊ່ອຍວຽກອີ່ພໍ່ອີ່ແມ່ເນາະ. ສອງນ້ຳສອງຕະງານ. ພໍດີແລ້ວ. ອໍ ມັນຫຍັງຕິດຫຍັງຄືຫຼາຍແທ້ ນ້ຳມັນນີ້ນະ? ນ້ຳມັນປາ. ໂອ້ ປານິນຢູ່ເມືອງບໍ? ອໍ ຄິດວ່າປານິນຢູ່ບ້ານເຈົ້າມີປານິນ ຂ້ອຍເລີຍຕົກໃຈ. ໝູ່ບ້ານເຈົ້າບໍ່ມີປານິນເນາະ? ປານິນມີ. ມີບໍ? ຢູ່ໜອງ. ອໍ ເພາະວ່າໝູ່ບ້ານເຈົ້ານີ້ມັນຕິດກັບຕີນພູເຂົາ ຂ້ອຍກໍເລີຍວ່າບໍ່ມີປາເດ້ ມີແຕ່ສັດໃຫຍ່. ນີ້ເຂົາເຮັດນ້ຳສະ. ເຮັດນ້ຳສະແມ່ນຫຍັງກໍນ້ຳສະ? ພາຍນະ ພາຍນະ ອັງກິດ. ແມ່ນຫຍັງນະພາຍ ນະພາຍນະ? ນະ ເຮືອນະພາຍ. ມີໜອງບໍ່? ເຂົາເຈົ້າເຈາະເຮັດໜອງ ໜອງປາ. ໂອ້ ໜອງປາກໍຄືນະພາຍ ນະພາຍເດີທຸກຄົນ. ພາສາມັງກອງບ້ານເຮົາ ນ້ອງເວົ້າລາວຍັງບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍ. ເອົາ ນ້ອງກໍຊິລ້າງຖ້ວຍລ້າງຈານ ຫຼັງຈາກນັ້ນກໍອ້າຍໃຫຍ່ເພິ່ນກໍກຳລັງໄປຊື້ໄຂ່ທາງໂນ້ນທຸກຄົນ. ໝູ່ບ້ານນີ້ມີຮ້ານດຽວ ເຂົາເຈົ້າຂາຍເຄື່ອງຂອງເດ້ ກໍເລີຍເຮົາກັບສາວວຽງກໍລໍຖ້າຢູ່ເຮືອນຢູ່ຊານ. ສາວວຽງກໍຊິລ້າງກະໂຕ້ ລ້າງໝໍ້ ຊິມາທອດໄຂ່ເນາະ. ກິນເຂົ້າທ່ຽງກໍຄື 4-5 ໂມງແລງເດີທຸກຄົນເດ້. ກິນນີ້ແລ້ວກໍຄືນອນເລີຍບໍ່? ນອນ. ເຂົ້າແລງບໍ່ກິນເລີຍ. ໂອ້ຍ ສົມພໍທຸກຄົນເລີຍ. ນ້ອງກະເບິ່ງແລ້ວກະໜ້າຊິບໍ່ສະບາຍໜ້ອຍໜຶ່ງ ຍ້ອນວ່ານ້ອງອດເຂົ້າອດນ້ຳ ເຮັດໄຮ່ເຮັດສວນທຸກຄົນ. ອີ່ພໍ່ອີ່ແມ່ກໍຄືນອນຢູ່ພຸ້ນເລີຍເນາະ. ໂອ້ ມີແຕ່ສາວວຽງກັບເດີ ເພາະວ່າອີ່ພໍ່ອີ່ແມ່ກໍຍ່າງບໍ່ໄຫວທຸກຄົນ ມັນເຖົ້າແລ້ວ. ສາວວຽງຄັນບໍ່ເມືອກໍບໍ່ໄດ້ພີ່ນ້ອງ ເພາະວ່າບໍ່ມີໃຜເຮັດວຽກເຮັດງານຢູ່ເຮືອນຢູ່ຊານ ກໍເລີຍຕ້ອງເມືອ. ຕອນເຊົ້າກໍຄືເກືອໄກ່ເນາະ ແລ້ວກໍເກືອໝູ. ໂອ້ຍ ຫຼັງຈາກນັ້ນກໍອອກໄຮ່ອອກສວນ ຕັກນ້ຳ ໜຶ້ງເຂົ້າ ເປົ່າໄຟ ແບບນີ້ລະພີ່ນ້ອງ ຊີວິດບ້ານເຮົາຊາວລາວເຜົ່າມັງກອງເດີ. ຂະໜາດມາແຕ່ໄຮ່ໄດ້ນີ້ເດ້ ຍັງບໍ່ທັນອາບນ້ຳບໍ່? ອໍ ແຕ່ງໂຕງາມເລີຍທຸກຄົນ ໃສ່ຊຸດຊົນເຜົ່າມັງກອງບໍ່? ບໍ່ແມ່ນ ຊົນເຜົ່າລາວອັນນີ້ນະ. ນ້ອງເຮັດໜ້າຕາແບບນີ້ສຸດຍອດເດີທຸກຄົນ. ໂອ້ຍ ພີ່ນ້ອງເອີຍ ດົນບໍ່ໄດ້ໄປຢ້ຽມໄປຢາມ. ມີ FC ຄົນໜຶ່ງມາວ່າ ບ່າວບຸນຕາເອີຍ ໄປຢ້ຽມໄປຢາມສາວວຽງແດ່ເດີ. ບາງຄົນກໍເວົ້າວ່າ ບ່າວບຸນຕາເອົາສາວວຽງແລ້ວ ບໍ່ແມ່ນເນາະ. ເປັນພີ່ນ້ອງກັນທຸກຄົນ ຊິເອົາໄດ້ຈັ່ງໃດພີ່ນ້ອງເອີຍ. ປົກກະຕິບ່າວບຸນຕາໄປຖ່າຍຄລິບກໍຄືມັກຫຍອກກັນນັ້ນລະພີ່ນ້ອງ ຄັນບໍ່ໄດ້ຫຍອກກໍບໍ່ໄດ້ຫົວ ຄັນເອົາຜົວກໍບໍ່ມີຄົນກອດເນາະ. ເວລານ້ຳເບິດກໍຄືໄປຕັກຕໍ່. ໂອ້ຍ ລຳບາກຫຼາຍເລີຍທຸກຄົນເລີຍ. ໜາວແຮງບ້ານເຈົ້າເນາະ ສາວວຽງ. ຄັນຢູ່ບ້ານຂ້ອຍບໍ່ໄດ້ໜາວປານໃດເດ້. ໜາວ. ມາເຂດໝູ່ບ້ານເຈົ້ານີ້ເຢັນແຮງເລີຍ ເພາະວ່າຊ່ວງນີ້ກໍຊ່ວງໜ້າໜາວ ໝູ່ບ້ານຕິດກັບຕີນພູເຂົາ ມີແຕ່ຕົ້ນກົກໄມ້ໃຫຍ່ໆຍາວໆທຸກຄົນ ກໍເລີຍມັນເຢັນໆ. ບໍ່ວ່າຈະເປັນຍາມລະດູຮ້ອນກໍເຢັນເດ້ທຸກຄົນ ເຮົາມາເດ້. ເອົາ ນ້ອງກໍລ້າງສຳເລັດແລ້ວ. ອັນນີ້ບໍ່ໄດ້ຕາກເຂົ້າບໍ່ ອັນນີ້ບໍ່? ຕາກເຂົ້າແຕ່ຍັງບໍ່ໄດ້ຕາກ. ອໍ ກໍຄືກາງຄືນຄືຕາກເຂົ້າເລີຍ. ໂອ້ ກາງຄືນນອນ 9 ໂມງຕາກເຂົ້າ. ນອນ 9 ໂມງ ນອນດຶກ. ບໍ່ແມ່ນເຈົ້າລົມຜູ້ບ່າວ ເຈົ້ານອນດຶກບໍ່? ບໍ່. ຕາກເຂົ້າ ດັງໄຟຕະຫຼອດເລີຍ. ເວລາໄຟມອດກໍຄືດັງຕະຫຼອດ. ສາວກໍນາວນອນນຳຂ້ອຍ. ສາວກໍນອນນະ ສາວກໍນາວນອນນຳເຈົ້າ. ອໍ ເອື້ອຍເຈົ້າທີ່ເປັນແມ່ຮ້າງພຸ້ນບໍ່? ໂອ້ ທຸກຄົນເອີຍ ເອົາ ພີ່ນ້ອງ ຕອນນີ້ນ້ອງຍັງລໍຖ້າພີ່ມັນກັບຫຼ້າເອັກຊື້ໄຂ່ໄກ່ກັນເດີ. ເພິ່ນວ່າໄຂ່ໄກ່ກໍຄືຕ້ອງຊື້ສາມໜ່ວຍເດ້ ສອງໜ່ວຍບໍ່ເອົາ ເພິ່ນວ່າ ໃຫ້ກິນສອງໜ່ວຍນີ້ກິນບໍ່ແຊບ. ເອົາ ຊື້ສາມໜ່ວຍເດີຫຼ້າເອັກ ພີ່ມັນ ຖ້າຊື້ສອງໜ່ວຍນ້ອງວ່າບໍ່ເອົາເດ້. ອີຫຍັງອີກຈະເບິ່ງນະ? ກະຕາເດີ ຕຽວ. ອໍ ເອົາ ແລ້ວແຕ່ສູດເຈົ້າເລີຍນ້ອງ ເຮັດເລີຍ. ອັນນີ້ໝາກເຜັດປູກມາແຕ່ໄຮ່ບໍ່ນ້ອງ? ບໍ່ໄດ້ຊື້ເນາະ ຊື້ກໍບໍ່ມີເງິນບໍ່ມີຄຳ ມີແຕ່ປູກເລີຍທຸກຄົນເລີຍ. ປູກມັນແດ່ ປູກໝາກເຜັດ ມີຫຼາຍແນວພີ່ນ້ອງ ປູກເຂົ້າໄປນຳ ສຸດຍອດພີ່ນ້ອງ ປູກໝາກຖົ່ວ. ເພາະວ່າໝູ່ບ້ານນ້ອງກໍນອກທີ່ສຸດກັບຕົວເມືອງ ກໍເລີຍເຂົ້າເມືອງມັນກໍຊິຍາກ ເງິນຄຳຊຳແກ້ວບໍ່ມີ ຖ້າບໍ່ເຮັດກໍບໍ່ມີຂອງກິນ ເຮົາຕ້ອງດຸໝັ່ນຂະຫຍັນຫຼາຍ. ນີ້ເຫັນບໍ່ທຸກຄົນ ເວລາມາເຮືອນມາຊານນ້ອງກໍຊິປູກ ອີຫຍັງເນາະ ສັດນະ? ສັກລາຍ. ໂອ້ ນ້ອງເຈົ້າສັກລາຍ ບໍ່ແມ່ນເຈົ້າບໍ່ສັກລາຍບໍ່? ບໍ່ ມື້ຄືນນີ້ເຂົາບໍ່ໄດ້ນອນເລີຍ ເຂົາສັກ. ບໍ່ແມ່ນເຈົ້າກໍສັກຄືກັນບໍ່? ຈັກເຂັມເຈົ້າສັກນະ? ບໍ່ໄດ້ສັກ. ບໍ່ເຄີຍສັກເລີຍ. ເຈັບ. ເຈັບ. ຖ້າສັກໄປແລ້ວ ຮ້ອງອົດຕວດເລີຍເນາະ. ປ້າ ເບິ່ງນີ້ ເຫັນບໍ່ ຄັກເດ້. ຕຳໄດ້ໜັງແຊບ. ສາກຂອງນ້ອງ ເບິ່ງໃດກໍຕຳໄດ້ເບິດທຸກຄົນເອີຍ. ສາກນີ້ກໍຄືແກ່ນໄມ້ຂະຍູງເດ້ ຫາຍາກເດ້. ແຕ່ກີ້ໝູ່ບ້ານນ້ອງກໍຈະເປັນແກ່ນໄມ້ຂະຍູງຫຼາຍທຸກຄົນ. ດຽວນີ້ກໍຫາຍາກແລ້ວເນາະ ດຽວນີ້ເນາະ ບໍ່ມີແລ້ວ. ຖ້າເຮືອນຜູ້ໃດຍັງມີ ສະແດງວ່າເຮືອນຜູ້ນັ້ນຍັງເສດຖີເດີທຸກຄົນ. ແມ່ນເສດຖີແຕ່ເຂົາ. ເອົ້າ ເຮືອນບ່າວວົງເດ້ ເສົາເຮືອນມີແຕ່ໄມ້ຂະຍູງເດ້ 12 ເສົາ. ເຂົາກໍມີ. ຄັນເຂົາຊື້ຮອດໄດ້ 200 300 ເນາະ. ຊ່ວງນີ້ບໍ່ມີແລ້ວ. ຄັກ ເຫັນບໍ່? ຖ້າຜູ້ໃດເອົາເມຍນີ້ ຖ້າເອົາເມຍ ຖ້າຜູ້ໃດມາເປັນເມຍກັບນ້ອງນີ້ ໂອ້ຍ ຖ້າຜູ້ໃດເປັນເມຍນີ້ສຸດຍອດເລີຍທຸກຄົນ. ໂອ້ຍ ເວົ້າລາວມື້ນີ້ຕັ້ງບໍ່ຖືກເລີຍທຸກຄົນ. ຢາກເປັນແນວໃດທຸກຄົນ ມັນໜາວແຮງທຸກຄົນ ເວົ້າບໍ່ອອກເດ້. ຈັກໜາວແຮງ ຈັກເວົ້າບໍ່ເປັນເນາະ. ເອົາ ເພິ່ນກໍເມື່ອຍຫຼາຍເດ້ ເພິ່ນລາມາຢ້ຽມມາຢາມນ້ອງທຸກຄົນ. ໄປຢາ ເອົາເລາະຖ່າຍ ເຕະມາໃຫ້ມັນນາຍນຳໄປເຈີ. ນີ້ ເຫັນບໍ່ ທຸກຄົນ? ມາເຮືອນສາວເວືອນ ອີຫຍັງອີຫຍັງກໍເຫັນນ້ອງມີແລ້ວ ກໍຄືຍັງບໍ່ມີຄືໄມ້ພອຍເດີທຸກຄົນ. ເວລາປັດກວາດເຮືອນຊານ ນ້ອງກໍຕ້ອງກົ້ມແບບນີ້ພີ່ນ້ອງເອີຍ ກົ້ມໆເງີຍໆ ພີ່ນ້ອງ. ໂອ້ຍ ແມ່ພອຍໂຕສັ່ນໆເລີຍພີ່ນ້ອງເອີຍ. ແມ່ພອຍເຮັດເອງບໍ່? ອໍ ຄັນຊິຂາຍໜ້າຊິບໍ່ຊື້ເນາະ. ເອົາ ຕອນນີ້ນ້ອງກໍຊິຄົວໄຂ່ເດີທຸກຄົນ. ໂອ້ຍ ໜາວແຮງເດີທຸກຄົນມື້ນີ້. ໂອ້ຍ ໜາວແປວ່າຈັ່ງໃດພາສາບ້ານເຈົ້າ? ສະແງດ. ສະແງດ. ໜາວ ໜາວແຮງເດ້. ສະແງດລື ໆ. ສະແງດລືໆ. ໂອ້ ໜາວແຮງກໍຄືສະແງດລືໆເດີທຸກຄົນເອີຍ. ຖ້າຜູ້ໃດໜາວກໍຄືຕ້ອງຜິງໄຟເດີທຸກຄົນ. ຖ້າໄລ່ໃຈກໍຄືໄປແນວອື່ນໂລດ. ຄັກເນາະ. ນ້ອງຊິເວົ້າຫຍັງ? ຫຍັງເກາະໆນະ? ບໍ່ແມ່ນນ້ອງຈະວ່າເຈົ້າຊິເອົາຜົວບໍ່? ບໍ່ ບໍ່ແມ່ນ. ເອີຍ ນ້ອງສາວວຽງກໍຊິຖາມສາວວຽງເກາະໆ ເກາະໆເດີທຸກຄົນ ພາສາບາງກອງ. ເອົາ ນ້ອງກໍຊິຜິງໄຟຕາກເຂົ້າໄປນຳ. ຄັບ ແຈ້ງສະຫວ່າງປານຕາເລີຍ. ຄືຕອນນີ້ນະ ນ້ອງກຳລັງຊິທອດໄຂ່ສູ່ໄທບ້ານນອກກິນເນາະ ເພາະວ່າໄທບ້ານນອກເພິ່ນຫິວເຂົ້າ. ບໍ່ແມ່ນດອກ ນ້ອງຫິວເຂົ້າຄືກັນເນາະ. ເຈົ້າມາແຕ່ສວນຍັງບໍ່ທັນໄດ້ກິນເຂົ້າບໍ? ແລ້ວກະຊິທອດໄຂ່ສູ່ໄທບ້ານນອກກິນ ບ່າວບຸນຕາກິນ ແລ້ວກະສູ່ເຮົາກິນນີ້ແຫຼະທຸກຄົນເດ້. ຄືວ່າກະຊິມາເປັນກຳລັງໃຈໃຫ້ນ້ອງນຳເນາະ ເພາະວ່າເຮົານະເຫັນນ້ອງບໍ່ໄດ້ກິນເຂົ້າ ກໍເລີຍເອັກຊວນໄປຊື້ໄຂ່ວ່າຊັ້ນ ຊື້ໄຂ່ໃຫ້ນ້ອງທອດສູ່ກິນກ່ອນນະອ້າຍວ່າຊັ້ນ. ຂາດຢ່າງດຽວບໍ່ມີຫອມເນາະອີ່ຫຼ້າເນາະ. ຫອມບໍ່ມີເນາະ. ແຖວນີ້ເຂົາເອີ້ນຫຍັງເກາະ? ຜັກບົວ. ຫອມ ຜັກບົວບໍ? ໂອ້ ຫອມບົວ. ຜັກບົວປີ. ໂອ້ ຜັກບົວປີ. ໂອ້ ໂດຍ ໂດຍ ໂດຍ. ເອີ້ນເດ້ ຜັກບົວ ຜັກບົວ ເຂົາເຈົ້າມາຜັກບົວ ແລ້ວບັດແລ້ວກໍກິນຕຶງຮ້ານນະເຈ້ງ. ໂອ້ ຢູ່ໃນຮ້ານມີຢູ່. ຖ້າເຮົາມາແຖວນີ້ນະທຸກຄົນ ໝ່ອງດັງໄຟແຕ່ລະທ້ອງຖິ່ນ ແຕ່ລະໝູ່ບ້ານນະ ບາງໝູ່ບ້ານກໍຊິຄືກັນ ບາງໝູ່ບ້ານກໍຊິບໍ່ຄືກັນ. ໃຫ້ທຸກຄົນສັງເກດເລີຍຄັບ ໝ່ອງດັງໄຟຢູ່ນີ້ນະ ເພິ່ນຊິເຮັດເປັນຫຼຸມ ເປັນຫຼຸມລົງໄປ ຫຼຸມໄມ້ລົງໄປ ເຫັນບໍ່ນີ້? ຫຼຸມໄມ້ລົງໄປ ແລ້ວກໍເອົາຂີ້ເຖົ່າໃສ່. ແຕ່ຖ້າເປັນຢູ່ໃນເຮືອນຜູ້ໄທນີ້ ເພິ່ນຊິເຮັດເປັນຊົງຍົກພື້ນຂຶ້ນມາ ແລ້ວກໍເອົາຂີ້ເຖົ່າໃສ່. ອັນນີ້ຫຼຸມ ເຫັນບໍ່? ເປັນຫຼຸມເລີຍ ເຫັນບໍ່ທຸກຄົນ? ຖ້າເຮືອນຜູ້ໄທນີ້ຊິຍົກເປັນ ເອົາໄມ້ຕອກກາດຂຶ້ນມາ ແລ້ວກໍເອົາຂີ້ດິນເອົາຫຍັງໃສ່ ແລ້ວກໍເອົາໄມ້ດັງໄຟ. ແຖວນີ້ເນຍກໍດີຢ່າງໜຶ່ງຄືເພິ່ນຊິເຮັດໄວ້ກາງເຮືອນຄົວ ເພິ່ນຊິບໍ່ເຮັດໄວ້ຢູ່ໃນມຸມເຮືອນຄົວ. ຖ້າເຮັດຢູ່ກາງເຮືອນຄົວນີ້ ເວລາໜາວນີ້ ເພິ່ນສາມາດເອົາຕັ່ງນັ່ງນະ ເອົາຕັ່ງນັ່ງນະມາອ້ອມວົງ ແລ້ວກະນັ່ງຜິງໄຟໄດ້ເລີຍທຸກຄົນເລີຍ. ໂອ້ ບໍ່ທຳມະດາ ບໍ່ທຳມະດາ. ແນວຄິດແຕ່ລະໝູ່ບ້ານກໍບໍ່ຄືກັນເນາະຄັບ. ເຮົາຊິໃຫ້ເບິ່ງນອກເຮືອນນ້ອງເດີ ນີ້ເຫັນບໍ່? ໜາວແຮງໄດ໋ ເພິ່ນຜິງໄຟໄດ້ນີ້ ເຫັນບໍ່? ເພິ່ນຜິງໄຟແລ້ວ. ເຮືອນຄົວໝ່ອງນີ້ເຮົາກໍເຫັນວ່າມັນເປັນເຮືອນຄົວທີ່ບ່າວແສບເນາະ ທີ່ລາວມາເຮັດກັບເຂົ້າກັບນ້ຳສູ່ນ້ອງກິນຄັບ. ພຸ້ນ ເພິ່ນຜິງໄຟຢູ່ພຸ້ນ ເຫັນບໍ່? ປາດໂທ້ ນ້ອງກໍທອດໄຂ່ສູ່ໄທບ້ານນອກກິນ ບ່າວບຸນຕາກິນເນາະ ກຳລັງຊິທອດຄັບ. ເຮືອນຄົວຫັ້ນນະ ຄັກແທ້. ແບບອັນນີ້ນະ ເພິ່ນເຮັດມາໃໝ່ເດ້ທຸກຄົນເດ້ ສະແດງວ່ານ້ອງຊິເອົາມາຕາກເຂົ້າແມ່ນບໍ່ອີ່ຫຼ້າ? ແມ່ນ. ຊິເອົາເຂົ້າມາຕາກຢູ່ໃນນີ້ ບັດຍາມມັນບໍ່ແດດແມ່ນບໍ່? ເພາະວ່າມັນບໍ່ແດດນີ້ ມັນຊິນານແຫ້ງແມ່ນບໍ່? ເລີຍເອົາເຂົ້າມາເທໃສ່ນີ້ ແລ້ວກໍເອົາໄຟລົນເລີຍ. ອໍ ເປັນການຮັກສາອາຫານ ຫຼືວ່າຖະໜອມອາຫານອີກວິທີໜຶ່ງ. ເພິ່ນຊິເອົາພວກຂອງປູກຂອງຝັງມາຫ້ອຍໄວ້ນີ້ນັ້ນ ເຂົາເອີ້ນວ່າບໍ່ໃຫ້ມັນຕົກເນົ່າ ແລ້ວກໍກັນມອດໄດ້ອີກຕ່າງຫາກເດ້. ສຸດຍອດ ສຸດຍອດທຸກຄົນເອີຍ. ນ້ຳມັນກະເດັນ. ນ້ອງວ່ານີ້ເດີ ນີ້ເດີ ນ້ຳມັນກະເດັນໃສ່ໂຕເດີ ນ້ອງວ່າ. ລາວຢ້ານນ້ຳມັນພົ່ງໃສ່ຄັບ ລາວຊິຖອດ. ໃຫ້ອ້າຍຖອດໃຫ້ບໍ່ອີ່ຫຼ້າ? ຮະ? ອາວຽນ ໃຫ້ອ້າຍຖອດໃຫ້ບໍ່? ເຈົ້າປຸງແລ້ວບໍ່? ໄດ້ ອ້າຍຖອດໃຫ້ກໍໄດ້. ປຸງແລ້ວ. ເຈົ້າປຸງແລ້ວເນາະ ດຽວເຮົາຖອດໃຫ້ເດີ. ອັນນີ້ເຈົ້າໄປເອົາມາແຕ່ໃສຫອມນີ້ນະ? ໄປເອົາມາແຕ່ສວນປູກເອງບໍ່? ນີ້ນ້ອງໃສ່ຫອມນຳເດີທຸກຄົນເດີ ມັນຫອມວ່າຊັ້ນ. ຖ້າຫອມບໍ່ຫອມເຮັດຈັ່ງໃດ? ກະແລ້ວໄປ ແລ້ວເລື່ອງຫອມວ່າຊັ້ນ ບໍ່ກ່ຽວວ່າຊັ້ນ. ນ້ອງຮັບມຸກເຂົາບໍ່ທັນເດີທຸກຄົນເດີ ກຳລັງເຈີກັນເທື່ອແລກ. ໃສ່ເລີຍບໍ່? ດຶກເລີຍບໍ່? ຈັກໜ້ອຍບໍ່? ໂອເຄ ເຮົາຊິທອດໄຂ່ໃຫ້ຜູ້ສາວກ່ອນເດີທຸກຄົນເດີ ເພາະວ່າຮູ້ສຶກວ່າອອກມາເຂດນອກແລ້ວ ເຮົາຄັນໄມ້ຄັນມືຢາກເຮັດກັບເຂົ້າສູ່ຜູ້ສາວກິນຫັ້ນນະ. ໂອເຄ ຕາມນັ້ນຄັບ. ອາຍຸເທົ່າໃດແລ້ວຕອນນີ້? 19 ປີ. ປາດ ຜູ້ອໍຜູ້ງາມອີ່ຫຼີຄັບ. ພາສາຜູ້ໄທກໍສັບເພິ່ງຄັບ. ນ້ອງອື່ນນຳເຮົາຊື່ໆດອກ ນ້ອງບໍ່ຈັກ. ຈັກຢູ່ຕິ? ບໍ່ຈັກຊ້ຳ ນ້ອງທຳໜ້າງົງ ນ້ອງບໍ່ຈັກ ໂຕເວົ້າຫຍັງວ່າຊັ້ນ. ອັນນັ້ນກໍຍິ້ມຢ່າງດຽວເດ້ ອັນນັ້ນກໍໄດ້. ໂອ້ຍ ບໍ່ ລາວກິນເບຍແລ້ວ ໄດ້ແລ້ວ ເຈົ້າເຈັບທ້ອງ ບໍ່ຕ້ອງກິນແທນຊ້ຳ. ປ້າ ບັດຊິວ່າເນາະ ບ່າວເນາະ. ປາບັກສິບ ມາຫັ້ນ ມາແລ້ວ ປາບັກສິບ. ເອົາແບບໃດບ່າວ? ເອົາແບບກອບຫຼືບໍ່ກອບ? ເອົາ ພໍດີ ພໍດີ. ເອົາພໍດີເນາະ. ອຸ້ຍ ເກັ່ງເນາະ. ບໍ່ທຳມະດາເດ້ສາວວຽນ. ບໍ່ທຳມະດາ. ເອົາເປັນແຟນໄດ້ເລີຍນີ້ ສາວວຽນ. ເນາະ ເອົາເປັນແຟນ. ຈັ່ງໃດສາວວຽນ? ບໍ່ໄດ້ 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 ພີ່ແສບລາວຊິຈັດການເຮົາ ບໍ່ໄດ້ ບໍ່ໄດ້. ດຽວພີ່ແສບຊິວ່າເນາະ. ແມ່ນ ໂອ້ຍ ສາວວຽນ ລະຫວ່າງບ່າວອຸດອງກັບບ່າວບຸກນາຫານນີ້ ຜູ້ໃດເກັ່ງກວ່າ? ພີ່ແສບລາວຊິຈັດການເຮົາເດ້. ບໍ່ໄດ້ເດ້ ລາວຈັກເຮືອນເຮົາເດ້. ຜູ້ໃດເກັ່ງກວ່າເຮັດກິນ ສາວວຽນ? ຕອບອຸດອນ. ເກັ່ງເບິດ. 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 ເກັ່ງຄົນລະແບບເນາະອີ່ຫຼ້າ. ເກັ່ງຄົນລະແບບເນາະ. ເກັ່ງເວົ້າເນາະ. ຜູ້ໜຶ່ງນະເກັ່ງແນວໜຶ່ງ ຜູ້ໜຶ່ງເກັ່ງແນວໜຶ່ງເນາະ ສາວວຽນເນາະ. ເຮົາເກັ່ງເວົ້າວ່າຊັ້ນເນາະ. ຜູ້ສາວຍັງຕາມບໍ່ໄດ້ຊິໄດ້ກິນ. ເອີ ມັນຫຼົ່ນແລ້ວເດ້ນະ ສາວວຽນ ຈັບໄດ້ໄໝ? ເອົາຈັບໃສ່ນີ້ລະ. ເຮົາກໍຊິກິນເຂົ້າເຮືອນນ້ອງ ແລ້ວກະຊິລົມຫຼິ້ນກັບນ້ອງໜ້ອຍໜຶ່ງເນາະ ແລ້ວກະຊິພາກັນແຍກຍ້າຍເນາະ. ກໍບໍ່ແມ່ນແຍກຍ້າຍດອກ ໄປນຳກັນ ແລ້ວກະຊິໄປແຍກຍ້າຍຢູ່ແຖວບ້ານອາລ່ອງເນາະ. ແມ່ນ. ກະມາເຈີເທື່ອແລກກະຢູ່ໃນສວນກະອີກຄົນໜຶ່ງຄັບ ຢູ່ໃນເຮືອນກະອີກຄົນໜຶ່ງເນາະ. ຄົນລະຄົນເນາະ. ຢູ່ຫັ້ນນະ ເບິ່ງຄືນ້ອງເປັນຄົນດຳ. ລາວກໍຍັງວ່າຄົນລະຄົນ. ຢູ່ຫັ້ນກໍຄືສາວວຽນ ຢູ່ນີ້ຄືສາວວຽງ. ວຽງເນາະ. ຢູ່ຫັ້ນນະຄືນ້ອງດຳ ແຕ່ບັດພໍນ້ອງລ້າງໜ້າແບບແຕ່ງໂຕແລ້ວເນາະ. ບໍ່ໄດ້ລ້າງໜ້າບໍ່? ເອົ້າ ມັນເປັນນ້ຳຊຸບບໍ່? ອັນນີ້ຄືຍັງບໍ່ໄດ້ລ້າງໜ້າ ແຄ່ປ່ຽນຊຸດຊື່ໆບໍ່? ອູ້ຍ ເອົ້າ ໜ້ານ້ອງຄືປ່ຽນຫຼາຍແທ້. ຄືປ່ຽນແທ້ວ່າ. ແທ້ເດ້. ອ້າຍບໍ່ເຊື່ອສາຍຕາ. ອ້າຍບໍ່ຢາກເຊື່ອສາຍຕາມົນແຄນມາ. ບໍ່ໄດ້ລ້າງໜ້າໃຫ້ວ່າ. ແມ່ນ. ເດ້ ບໍ່ໄດ້ລ້າງ. ບໍ່ໄດ້ລ້າງໜ້າເດ້. ເບິ່ງໜ້ານ້ອງນະ ໃສຂາວເນາະ. ເອົ້າ ແທ້ເດ້. ໂອ້ຍ ບໍ່ໄດ້ເດີຄັບ ຄັນຫົວຄັນຫາງເດ້. ຫຍັບເຂົ້າ ຫຍັບເຂົ້າ. ນ້ອງ ຈະໂດຍ ນ້ອງຫິວເຂົ້າເດ້. ບອກນ້ອງ ຈະໂດຍ ພີ່ນ້ອງເອີຍ ມາ ຈະໂດຍ ຈະໂດຍ. ມາເອີ້ນ FC ເດີ ສາວວຽນ. ມາເດີ ກິນເຂົ້າເດີ FC. ເອີ ລາວມີ FC ອີກເນາະ. ໂອ້ ມີ FC ຫຼາຍເວີຍພີ່ນ້ອງເອີຍ. FC ຝັ່ງໃດນີ້? ໂອ້ ຝັ່ງໄທກໍໄດ້ ຝັ່ງໄທກໍໄດ້. ສຳລັບຜູ້ໃດຢາກເປັນ FC ບໍ່ເອີ້ນອ້າຍແຊບກິນເຂົ້າແດ່ຕິ ບັດຖ້າລາວກໍເບິ່ງຄລິບນີ້ເນາະ. ລອງເວົ້າ ບ່າວແຊບກິນເຂົ້ານຳແດ່ເດີວ່າ. ມາເດີ ບ່າວແຊບກິນເຂົ້າເດີ. ມາເດີ ບ່າວແຊບກິນເຂົ້ານຳກັນເດີ. ຫັນມາພີ້ລະ ຫັນມາພີ້ລະ. ນ້ຳລົງຫຼາຍໆກໍອີ່ມເອງດອກ ເພາະວ່າກິນນ້ຳລົງໄປແລ້ວເຂົ້າມັນກໍຊິຍືມມາເຕັມທ້ອງເຈົ້າຄືເກົ່າຫັ້ນນະ. ເອົາໂລດ ເອົາໂລດພຸ້ນນະ. ປາດ ກັບຄົນສັບຄົນງາມອີ່ຫຼີເດ້ທຸກຄົນເດ້. ຕອນແລກເຮົາຢູ່ໃນສວນ ຢູ່ໃນໄຮ່ ອັນລາວຮູດເຂົ້າແລ້ວໜ້າຕາລາວແບບວ່າມັນເປື້ອນຫຍັງກໍເປື້ອນດິນເປື້ອນຫຍັງເນາະ. ມັນກໍ ພໍລາວມານີ້ກໍງາມຄັບ ປ່ຽນຊຸດໃໝ່ກໍງາມເລີຍ ໃສ່ສິ້ນແບບສິ້ນລາວແຮງງາມເນາະ. ອໍເນາະ ເຂົາເອີ້ນຫຍັງກໍແຖວນີ້ງາມນະ? ຄືກັນຫັ້ນແຫຼະ. ອໍຫຍັງ? ອໍຫຍັງລະ? ອໍງາມຫຼາຍນີ້ຈັ່ງຊີ້ແໝ. ອໍທັງບໍ່? ອໍລື ອໍລື. ໂອ້ ອໍລືຄືວ່າ ໂອ້ ອໍລື ລືຊາໄປໄກໆເນາະ. ໂອ້ ຄັບ ຄົນງາມ. ອໍ ຈົນແບບໄທບ້ານລືຊານະ. ລືຊາ ອໍລື ອໍລືເນາະ. ອໍລື ຈົນໄທບ້ານລືຊາວ່າຄົນນີ້ງາມອີ່ຫຼີນະ. ເທື່ອໜ້າອ້າຍມາຫານະ ພາອ້າຍໄປຫາປາໄດ້ບໍ່? ໄປຫາໜໍ່ໄມ້ມາແກງ. ຖ້າມັນ ແຕ່ບໍ່ມີປາ. ໂອ້ ບໍ່ມີປາ ແບບເຮົາກະສ້າງຄອນເທັນແບບວ່າຊື້ປາມາປ່ອຍແລ້ວທຳທ່າງົມນະ. ດຽວ ປາໂຕນ້ອຍໆມີບໍ່? ປາຊ່ຳນີ້ກ້ອຍ. ມີໄງ. ກຸ້ງກໍມີເນາະ. ສ່ວນຫຼາຍ ກຸ້ງກໍມີແມ່ນບໍ່? ປາຄໍ່ມີ. ປີ້ງກໍມີ. ທອດປີ້ງກິນກໍໄດ້ເນາະ ອີ່ຫຼ້າເນາະ. ຢ້ານປີ້ງໄງ. ໂອ້ ເຈົ້າຢ້ານປີ້ງ. ດຽວປານະ ໄປຫາຢູ່ຫ້ວຍບໍ່? ມີແຕ່ບໍ່ຫຼາຍແຮະ ມັນບໍ່ຕິດ. ໂອ້ ນ້ອງໃຊ້ຄຳວ່າແຮະ ແຮະຄືຜູ້ໄທເດ້. ເອີ ເນາະ ແມ່ນບໍ່? ຄຳວ່າແຮະ ແຮະນີ້ຍາກໄດ໋ ສາວບລູຊິເວົ້າ. ເອົາແທ້ເດ້. ອັນນີ້ເປັນ ແຮະ ແຮະຄືຂຶ້ນພູເດ້ ແຮະ ແຮະ. ແຮະນີ້ຂຶ້ນພູບໍ່? ເອີ. ແມ່ນຕິ? ບໍ່ ແບບ ເຈົ້າຄືຕິດຄຳຜູ້ໄທ ຂ້ອຍຖາມເຈົ້າ. ເຄີຍ. ລາວຕິດຂຶ້ນພູ. ເຈົ້າມີໝູ່ຜູ້ໄທບໍ່? ໂອ້ ຕິດຄຳຜູ້ໄທ. ເຈົ້າຄືໂຈນນ້ອງແທ້. ໂອ້ ເຮົານັ້ນກະ ອັນນີ້ຄື ເຮົາຊວນນ້ອງໄວ້ກ່ອນລ່ວງໜ້າເນາະ ເອກເນາະ. ແມ່ນບໍ່ເອກ? ແມ່ນ. ເຮົານະຊວນນ້ອງໄວ້ລ່ວງໜ້າເນາະ ບ່າວເນາະ. ແມ່ນ. ມາເທື່ອໜ້າ ມັນຊິໄດ້ຫາປາໄດ້ຕິ ແລ້ວມັນເປັນຕາໜາວແທ້ແຫຼະ. ໜາວອົດເອົາ. ນີ້ ໂອ້ຍ ໜາວ ເອີຍ ຄືຊິໄດ້ຄລິບ. ໂອ້ ນ້ອງວ່າໜາວກໍອົດເອົາວ່າຊັ້ນ ເຂົາບໍ່ຮັກກໍຍັງອົດໄດ້ວ່າຊັ້ນ. ເອີ ນ້ອງວ່າ ໂຕຢ່າເວົ້າເລື່ອງແບບນີ້ເດີວ່າຊັ້ນ ເຮົາຮ້າຍໂຕໄດ໋ວ່າຊັ້ນ. ຕອນນີ້ກະປະມານຈັກໂມງແລ້ວນີ້ຕອນນີ້? 4 ໂມງ. 4 ໂມງ 4 ໂມງ ເຮົາກະຈັກໜ່ອຍຊິນັ່ງລົມກັບນ້ອງຢູ່ຕາລ່າງໜ້ອຍໜຶ່ງ ກະຈັ່ງພາກັນແຍກຍ້າຍເນາະ ເພາະວ່າກະເຮົາກະຢາກໃຫ້ນ້ອງພາເລາະເບິ່ງເຮືອນເບິ່ງຊານໜ້ອຍໜຶ່ງຫັ້ນນະ ວ່າເຮືອນຊານລານແປ້ນເປັນຈັ່ງໃດ ເພາະວ່າເຮົາກໍບໍ່ຢາກແພ້ປຽບຕາແສບຫັ້ນນະ ຕາແສບລາວມາເລາະຫຼາຍເທື່ອແລ້ວ ຈັກເທື່ອແລ້ວລາວມາ? ສີ່ເທື່ອ. ສີ່ເທື່ອແລ້ວມາຫາເຈົ້ານະ. ປາດ ລາວເລາະທົ່ວເບິດບໍ່ແຖວນີ້? ບໍ່. ໂອ້ ລາວບໍ່ເລາະ ທົ່ວເລີຍໄດ໋ ໝູ່ບ້ານລາວເລາະເລີຍ. ເທື່ອລະ ໝູ່ບ້ານລາວເລາະທົ່ວແລ້ວ. ລາວໄປແຈກຂະໜົມເດ້. ໂອ້ ດຽວເຮົາຕ້ອງເອົາໄປເລາະອັນແທນລາວແຫຼະຊັ້ນເນາະ ເອົາຮອຍຕີນເຮົາໄປຢຽບຮອຍຕີນລາວໄວ້ເນາະ. ເອີ ນ້ອງເປັນຄົນທີ່ ເຂົາເອີ້ນຫຍັງເກາະ ນ້ອງເປັນຄົນທີ່ເວົ້າເກັ່ງບໍ່? ບ່າວບຸນຕາ ຂ້ອຍຖາມເຈົ້າແດ່ ເວລາຢູ່ກັບເຈົ້າລາວເວົ້າເກັ່ງບໍ່? ແບບນີ້ແຫຼະ. ແບບນີ້ບໍ່? ແມ່ນ. ໂອ້ ເຈົ້າເປັນຄົນແບບຕະຫຼົກຄືເຮົາບໍ່? ຕະຫຼົກບໍ່? ແຕ່ໂຕບໍ່ທັນຊິນເຮົາແມ່ນບໍ່? ແມ່ນ. ຖ້າໂຕຊິນເຮົາ ໂຕຊິຕະຫຼົກແບບເຮົາເລີຍບໍ່? ໂອ້ ບໍ່ທັນຊິນເນາະ ກຳລັງເຈີກັນເທື່ອແລກເນາະ. ນ້ອງອາວຽງແມ່ນບໍ່? ນ້ອງອາວຽງ ນ້ອງອາວຽງຄັບ. ນ້ອງອາວຽນ. ອະຮະ ນ້ອງອາວຽນ. ອາວຽນ ນ້ອງອາວຽນ. ອາວຽນ ອາວຽນ. ອາວຽນເນາະ ວຽນຫົວນີ້ເນາະ. ໂອ້ ວຽນຫົວນີ້ແຫຼະ. ດຽວເຮົາກະລົງໄປນັ່ງຫຼິ້ນຂ້າງລ່າງນິດໜຶ່ງ ແລ້ວກະຈັ່ງແຍກຍ້າຍເນາະ ອີ່ຫຼ້າເນາະ. ນະຄັບ ບາຍບາຍແດ່. ເອົາ ບໍ່ທັນໄດ້ເມືອເດ້ ບາຍບາຍໄວ້ຊື່ໆ.